ສຽງ ບົດຮຽນວິຊາພາສາລາວ ຊັ້ນປະຖົມສຶກສາ ປີທີ 1 ສຳລັບນຳໃຊ້ໃນບົດຮຽນຝຶກເວົ້າພາສາລາວ. ບົດທີ 17 ກິດຈະກຳ 23 ຟັງ ແລະ ເວົ້າຕາມຄູ ແລ້ວແຕ່ງປະໂຫຍກຕາມຕົວຢ່າງ. ບົດເລື່ອງ ກິດຈະກຳກ່ອນ ແລະ ຫຼັງເລີກຮຽນ. ນາງຈັນທີ ແລະ ທ້າວບຸນທອງລົມກັນ. ຈັນທີ ກ່ອນໄປໂຮງຮຽນ ຂ້ອຍມ້ຽນບ່ອນນອນ ໄປເກືອໄກ່ ແລະ ອາບນ້ຳ. ຈາກນັ້ນຂ້ອຍກິນເຂົ້າເຊົ້າ. ບຸນທອງ ກ່ອນໄປໂຮງຮຽນ ຂ້ອຍມ້ຽນບ່ອນນອນ ໄປຫົດຜັກ ແລະ ອາບນ້ຳ. ຈາກນັ້ນຂ້ອຍກິນເຂົ້າເຊົ້າ. ຈັນທີ ຫຼັງເລີກຮຽນ ຂ້ອຍຊັກຊຸດນັກຮຽນ ຊ່ວຍແມ່ແຕ່ງກິນ ແລະ ກິນເຂົ້າແລງ. ຈາກນັ້ນຂ້ອຍເຮັດບົດຝຶກຫັດ. ບຸນທອງ ຫຼັງເລີກຮຽນ ຂ້ອຍຊັກຊຸດນັກຮຽນ ໄປເອົາຄວາຍມາເຂົ້າແລ່ງ ແລະ ກິນເຂົ້າແລງ. ຕໍ່ຈາກນັ້ນຂ້ອຍເຮັດວຽກບ້ານ. ຈັນທີ ໂອ້ ພວກເຮົາເຮັດວຽກຫຼາຍເນາະ.